ກະດົນແລ້ວເດ້ເນາະ ທີ່ຂ້ານ້ອຍບໍ່ໄດ້ເຮັດຂຽບໝູກິນນີ້ນະ. ມື້ນີ້ຂ້ານ້ອຍຈະມາແບ່ງປັນວິທີເຮັດຂຽບໝູແບບບໍ່ຕ້ອງທອດໃຫ້ພີ່ໃຫ້ນ້ອງເບິ່ງນຳເນາະ. ມາເບິ່ງນຳກັນວ່າຂ້ານ້ອຍເຮັດແບບໃດ. ອັນນີ້ແມ່ນໜັງໝູທີ່ຂ້ານ້ອຍຊື້ມາຕັ້ງແຕ່ຕະຫຼາດເດີພີ່ນ້ອງເອີຍ. ໜັງໝູທີ່ເຂົາເຈົ້າແລ່ມາແລ້ວລຽບຮ້ອຍ ແລະ ເຂົາເຈົ້າກໍເຈາະເປັນຮູເປັນປ່ອງເປັນປ່ອງແບບຊີ້ມາແລ້ວລຽບຮ້ອຍນະ. ເບິ່ງແດ່ພີ່ນ້ອງ ເຂົາເຈົ້າເຮັດນະງາມໆ ເຂົາເຈົ້າແລ່ເອົານ້ຳໝອກນ້ຳມັນມັນອອກແລ້ວລຽບຮ້ອຍໝົດແລ້ວເນາະ. ໂອເຄ ມາເບິ່ງຂັ້ນຕອນກັນເນາະ ບັດນີ້ເນາະ ວ່າຂ້ານ້ອຍເຮັດແບບໃດ. ເພື່ອເປັນການປະຢັດເວລາເນາະ ຂ້ານ້ອຍຈະເອົານ້ຳນີ້ມາຕົ້ມກ່ອນເດີ. ສຳລັບຢູ່ໃນໝໍ້ນີ້ນະ ແມ່ນຂ້ານ້ອຍໄດ້ໃສ່ເກືອລົງໄປຢູ່ປະມານສາມບ່ວງເດີ. ຖ້າຜູ້ໃດຢາກໃສ່ຫຼາຍກວ່ານີ້ກໍໄດ້ເນາະ. ສຳລັບປະລິມານເຄື່ອງປຸງຫັ້ນນະ ແມ່ນຂ້ານ້ອຍບໍ່ໄດ້ອັນນັ້ນເດີ ບໍ່ໄດ້ມີປະລິມານທີ່ແນ່ນອນເນາະ. ແນະນຳໃຫ້ກະໃຫ້ຕວງເອົາຕາມຄວາມເໝາະສົມເດີພີ່ນ້ອງເອີຍ. ຫຼັງຈາກນັ້ນແລ້ວ ແມ່ນຂ້ານ້ອຍຈະມາໃສ່ຫົວສີໄຄລົງໄປເນາະ. ຖ້າແມ່ນວ່າຜູ້ໃດມີຫົວສີໄຄຫຼາຍກວ່ານີ້ກໍໃສ່ຫຼາຍກວ່ານີ້ກໍໄດ້ເດີພີ່ນ້ອງເອີຍ. ຂ້ານ້ອຍເຮັດຮອບນີ້ຮູ້ສຶກວ່າໃສ່ຫົວສີໄຄໜ້ອຍໂພດເນາະ. ຫຼັງຈາກນັ້ນແລ້ວກໍເອົາຝາໝໍ້ກອບໄວ້. ສຳລັບຂັ້ນຕອນຕໍ່ມາແລ້ວແມ່ນຂ້ານ້ອຍຈະນຳເອົາໜັງໝູນີ້ມາລ້າງກ່ອນເນາະ. ໜັງໝູນີ້ນະພີ່ນ້ອງ ເຮັດໄປນຳແລ້ວກໍຈັບອ້າງໃຫ້ພີ່ໃຫ້ນ້ອງເບິ່ງນຳນະ. ສະອອນພີ່ນ້ອງເອີຍ ເຂົາເຈົ້າເຮັດງາມເອົາແທ້ເອົາວ່າຫັ້ນນະ. ແລ້ວກໍຢູ່ໃນຂັ້ນຕອນການລ້າງນີ້ເນາະ ແມ່ນຂ້ານ້ອຍໄດ້ໃສ່ເກືອລົງໄປປະມານກຳໜຶ່ງເດີ. ແລ້ວກໍຂ້ານ້ອຍລ້າງຫັ້ນນະ ຂ້ານ້ອຍໃຊ້ເວລາລ້າງຢູ່ປະມານສີ່ເທື່ອເນາະ ຫຼືວ່າສີ່ນ້ຳຫັ້ນນະ. ຫຼັງຈາກທີ່ລ້າງແລ້ວລຽບຮ້ອຍ ໜັງໝູກໍເລີ່ມໃສວິ້ງໆຂຶ້ນມາແດ່ໜ້ອຍໜຶ່ງແລ້ວເນາະ. ແລະສຳລັບອັນຂູດຂົນໝູອອກຫັ້ນນະພີ່ນ້ອງ ແມ່ນຂ້ານ້ອຍບໍ່ໄດ້ຂູດເດີ ເພາະວ່າໜັງໝູທີ່ຂ້ານ້ອຍໄດ້ມານີ້ເນາະ ເຂົາເຈົ້າໄດ້ອະນາໄມໃຫ້ກ້ຽງລະອຽດດີແລ້ວລຽບຮ້ອຍແລ້ວເນາະ. ຂັ້ນຕອນຕໍ່ມາແລ້ວແມ່ນຂ້ານ້ອຍຈະນຳເອົາໜັງໝູລົງມາຕົ້ມໃສ່ໝໍ້ເນາະ. ແລະກ່ອນຈະເອົາໜັງໝູລົງໄປຕົ້ມໃສ່ໝໍ້ຫັ້ນນະ ແນະນຳໃຫ້ພີ່ໃຫ້ນ້ອງກວດເບິ່ງກ່ອນເນາະ ວ່າໝໍ້ທີ່ເຮົາຕົ້ມຫັ້ນນະ ມັນຟົດດີແລ້ວບໍ່. ຖ້າແມ່ນວ່ານ້ຳມັນຟົດດີແລ້ວລຽບຮ້ອຍ ເຮົາຈຶ່ງເອົາໜັງໝູລົງໄປເນາະ. ແລະສຳລັບເວລາໃນການຕົ້ມໜັງໝູ ແມ່ນຂ້ານ້ອຍໃຊ້ເວລາ 20 ຫາ 25 ນາທີນີ້ແຫຼະເດີ. ຂ້ານ້ອຍບໍ່ໄດ້ໃຊ້ເວລາດົນຫຼາຍເນາະ ເພາະວ່າໜັງໝູຫັ້ນນະ ໜ້າຈະແມ່ນໜັງໝູທີ່ຂ້ານ້ອຍຊື້ມາ ມັນເປັນໜັງໝູອ່ອນເນາະ ເລີຍເຮັດໃຫ້ຕົ້ມສຸກງ່າຍສຸກໄວຫັ້ນນະ. ແລະວິທີກວດເບິ່ງວ່າໜັງໝູເຮົາໄດ້ແລ້ວບໍ່ຫັ້ນນະ ແນະນຳໃຫ້ພີ່ໃຫ້ນ້ອງເອົາມືຫຍິກລອງເບິ່ງເດີ. ຖ້າແມ່ນວ່າເຮົາຫຍິກເຂົ້າມັນອ່ອນແລ້ວ ກໍສະແດງວ່າໜັງໝູເຮົານັ້ນໃຊ້ໄດ້ແລ້ວ. ບໍ່ຈຳເປັນຕ້ອງຕົ້ມເປື່ອຍຫຼາຍເດີພີ່ນ້ອງ ຕົ້ມສ່ຳພໍເຮົາຫຍິກໄດ້ເທົ່ານັ້ນກໍພໍເນາະ. ຫຼັງຈາກນັ້ນແລ້ວແມ່ນຂ້ານ້ອຍກໍໄດ້ເອົາໜັງໝູມາລ້າງເນາະ ຕາມພີ່ຕາມນ້ອງເຫັນນີ້ແຫຼະ. ແຕ່ວ່ານ້ຳຫັ້ນແມ່ນຂ້ານ້ອຍລ້າງຢູ່ປະມານສອງເທື່ອເດີ. ໜ້າຕາຂອງໜັງໝູຫຼັງຈາກທີ່ລ້າງແລ້ວລຽບຮ້ອຍເນາະ ໃສວິ້ງໆ ແລ້ວກໍເດ້ງດຶງໆອີກພ້ອມ. ໂອເຄ ມາເບິ່ງຂັ້ນຕອນຕໍ່ໄປກັນໄປເລີຍບັດນີ້ເນາະ. ສຳລັບຂັ້ນຕອນການຊອຍ ແມ່ນຂ້ານ້ອຍບໍ່ໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງນຳເດີ ຕ້ອງຂໍໂທດຫຼາຍໆເນາະ ເພາະວ່າຂັ້ນຕອນນັ້ນນະ ມັນເປັນຂັ້ນຕອນງ່າຍໆຢູ່ແລ້ວ ຂ້ານ້ອຍເຊື່ອວ່າຫຼາຍໆຄົນໜ້າຈະເຮັດເປັນເນາະ. ແລະກະຕອນເສັ້ນໝູນີ້ນະ ຖ້າແມ່ນວ່າຜູ້ໃດບໍ່ມັກຕອນນ້ອຍໆແບບຄືຂ້ານ້ອຍແບບຊີ້ ກະແນະນຳໃຫ້ຊອຍເປັນຕອນໃຫຍ່ໆກະໄດ້ເດີພີ່ນ້ອງເອີຍ. ຮອບນີ້ອາດຈະບໍ່ໄດ້ໃສ່ຖົງມືເນາະ ຕ້ອງຂໍໂທດຫຼາຍໆເດີ ເພາະວ່າຖົງມືທີ່ຊື້ມານັ້ນມັນໄດ້ໃຊ້ໄປເບິດແລ້ວເນາະ ແລ້ວກະເລີຍບໍ່ທັນໄດ້ໄປຊື້ໃໝ່ຫັ້ນນາ ວ່າຈັ່ງຊີ້ຊະໄປ ແລ້ວກະເລີຍໄດ້ໃຊ້ມືແບບພຽວໆໄປເລີຍໂລດເນາະ. ຮອບນີ້ແມ່ນຂ້ານ້ອຍໄດ້ໃສ່ຂະໜໍ່ລົງໄປໜ້ອຍໜຶ່ງເນາະ ຍ້ອນຫຍັງວ່າຕິ? ເວົ້າເອງແລ້ວກໍຕອບເອງຄືເກົ່າອີກແລ້ວເດີ. ເຫດຜົນກໍຄືວ່າຄິດຢາກກິນແບບວ່າດົນໆໄດ້ເຮັດເທື່ອໜຶ່ງຫັ້ນນາ ແລ້ວຂ້ານ້ອຍກໍເລີຍຢາກກິນແບບລົດຊາດຄ້າຍໆຄືກັບບ້ານເຮົາໃຫ້ໄດ້ຫຼາຍທີ່ສຸດຫັ້ນແຫຼະເນາະ ເລີຍຕັດສິນໃຈໃສ່ວ່າຈັ່ງຊັ້ນຊະໄປ. ຫຼັງຈາກນັ້ນແລ້ວກໍຄົນສ່ວນປະສົມທຸກຢ່າງໃຫ້ມັນເຂົ້າກັນດີເນາະ. ຂັ້ນຕອນຕໍ່ມາແລ້ວແມ່ນຂ້ານ້ອຍຈະນຳເອົາໜັງໝູມາຕາກເນາະ. ສຳລັບວິທີການຕາກຂອງຂ້ານ້ອຍແມ່ນຂ້ານ້ອຍຕາກແບບຊີ້ເດີ. ຂ້ານ້ອຍໃຊ້ຈັກແອຟຣາຍ ຫຼືວ່າຈັກອົບລົມຮ້ອນນີ້ເນາະ ຕາກເນາະ ເພາະວ່າຊ່ວງນີ້ມັນຍັງເປັນຍາມໜາວຢູ່ຫັ້ນນາ ແລ້ວກະຂ້ານ້ອຍກໍບໍ່ສະດວກໄປຕາກຢູ່ນອກປານໃດ ວ່າຈັ່ງຊັ້ນຊະໄປ ແດດມັນກໍບໍ່ຢາກດີປານໃດເນາະ. ສຳລັບເວລາໃນການຕາກນີ້ແມ່ນຂ້ານ້ອຍໃຊ້ເວລາຄ່ອນຂ້າງດົນໆເດີພີ່ນ້ອງເດີ. ໃຊ້ເວລາພໍດີ 12 ຊົ່ວໂມງພໍດີນະ. ແຕ່ຖ້າແມ່ນວ່າຜູ້ໃດຢາກຕາກຢູ່ໃນແດດຢູ່ໃນນອກຫັ້ນນະ ສຳລັບຢູ່ເມືອງລາວເມືອງໄທເຮົາເນາະ ແດດມັນແຮງຢູ່ແລ້ວຫັ້ນນະ ແຕ່ວ່າຂ້ານ້ອຍແນະນຳໃຫ້ເບິ່ງສະພາບອາກາດກ່ອນເດີ ເພາະວ່າຂຽບໝູນີ້ນະ ຕ້ອງໃຊ້ເວລາ 3 ມື້ພຸ້ນໃດ໋ພີ່ນ້ອງ ມັນຈັ່ງແຫ້ງຄັກແຫ້ງແນ່ຫັ້ນນະ. ຖ້າແມ່ນວ່າຕາກບໍ່ແຫ້ງ ພໍເວລາມາທອດເພິ່ນກໍບໍ່ກອບບໍ່ໂພງອີກໃດ໋. ຄົບ 12 ຊົ່ວໂມງຜ່ານໄປເນາະ ແລ້ວຂ້ານ້ອຍຈະມາໃຫ້ພີ່ໃຫ້ນ້ອງເບິ່ງເນາະ ວ່າໜ້າຕາໜັງໝູທີ່ແບບວ່າມັນແຫ້ງແລ້ວ ອອກມາກໍຈະປະມານນີ້ເນາະ. ໜັງໝູຫັ້ນນະຈະໃສໆ ແລ້ວກະວິທີສັງເກດງ່າຍໆວ່າມັນແຫ້ງຄັກແລ້ວບໍ່ ກໍມີແຕ່ຫັກເບິ່ງພີ່ນ້ອງເອີຍ. ຄັນແບບວ່າຫັກກະຫັກເປາະ ຫັກເປາະ ແບບວ່າຫັກງ່າຍໆຫັ້ນນະ ກໍສະແດງວ່າມັນແຫ້ງແລ້ວເດີ. ໜັງໝູນີ້ສຳຄັນຄືແຕ່ວ່າຕ້ອງໃຫ້ແຫ້ງໃດ໋ ຖ້າແມ່ນວ່າບໍ່ແຫ້ງ ພໍເວລາເຮົາໄປອົບມັນກໍບໍ່ໂພງອີກເດ້ພີ່ນ້ອງເອີຍ. ແລ້ວກໍຖ້າແມ່ນວ່າເຮົາເອົາໄປທອດມັນກໍຈະຫຍາບອີກພ້ອມເນາະ. ຕ້ອງໃຫ້ແຫ້ງເດີ. ຕໍ່ມາແລ້ວມາເບິ່ງຂັ້ນຕອນການອົບໜັງໝູເນາະ ວ່າອົບແບບໃດໃຫ້ມັນກອບ. ສຳລັບໄຟແມ່ນຂ້ານ້ອຍໃສ່ໄຟຢູ່ 400 ແຟນຮາຍເດີ ແລະ ບີບປຸ່ມສະຕາດໄວ້ກ່ອນເນາະ ເພື່ອວອມຈັກໄວ້ຫັ້ນນາ. ຫຼັງຈາກທີ່ເຮົາວອມຈັກແລ້ວລຽບຮ້ອຍເນາະ ຕໍ່ມາແລ້ວແມ່ນຂ້ານ້ອຍຈະນຳເອົາໜັງໝູລົງໄປໃສ່ ແລະ ສຳລັບເວລາຂ້ານ້ອຍຢາກແນະນຳ ຖ້າແມ່ນວ່າຜູ້ໃດມັກຢາກແຂງໆແດ່ໜ້ອຍໜຶ່ງເນາະ ແມ່ນໃຫ້ໃຊ້ເວລາຢູ່ 4 ນາທີເດີ. ຖ້າແມ່ນວ່າຜູ້ໃດມັກແບບວ່າຜ່ອຍໆແດ່ໜ້ອຍໜຶ່ງຫັ້ນນາ ແມ່ນໃຊ້ເວລາຢູ່ 5 ນາທີເນາະ. ຫຼັງຈາກທີ່ແບບວ່າຄົບ 5 ນາທີແລ້ວລຽບຮ້ອຍເດ້ພີ່ນ້ອງ ໜັງໝູຫັ້ນນະ ໂພງແທ້ໂພງວ່າ ເໝາະທີ່ສຸດເລີຍພີ່ນ້ອງເອີຍ ຂ້ານ້ອຍແນະນຳເລີຍເດີ. ສຳລັບແບບວ່າ ຖ້າແມ່ນວ່າຜູ້ໃດບໍ່ຢາກຈືນຫັ້ນນາ ແນະນຳວິທີນີ້ເດີພີ່ນ້ອງເດີ. ແລະ ຂ້ານ້ອຍຈະເຮັດສອງວິທີໃຫ້ພີ່ໃຫ້ນ້ອງເບິ່ງເນາະ ແລ້ວແຕ່ຄວາມສະດວກຂອງພີ່ຂອງນ້ອງເດີ ວ່າສະດວກແບບໃດ. ອັນນີ້ແມ່ນຂ້ານ້ອຍຈະລອງທອດໃຫ້ພີ່ໃຫ້ນ້ອງເບິ່ງເນາະ ວ່າຄຽບໝູ ຫຼືວ່າໜັງໝູທີ່ຂ້ານ້ອຍເຮັດອອກມານັ້ນຫັ້ນນະ ພໍເວລາທອດອອກມາແລ້ວວ່າມັນງ່າຍສ່ຳໃດຫັ້ນນະ. ໂພງງ່າຍໆ ແລ້ວກໍບໍ່ແຕກຫຼາຍອີກພ້ອມເດີພີ່ນ້ອງເອີຍ. ສາເຫດທີ່ແບບວ່ານ້ຳມັນບໍ່ແຕກບໍ່ຟົງຫຼາຍຫັ້ນ ກໍຍ້ອນວ່າເຮົາໄດ້ຕາກໜັງໝູແຫ້ງແລ້ວຫັ້ນນະ. ສຳຄັນກໍຄືວ່າໜັງໝູຕ້ອງແຫ້ງເນາະ. ແລ້ວກໍຂ້ານ້ອຍຢາກແນະນຳຢ່າງໜຶ່ງເດີ ຖ້າແມ່ນວ່າຢາກໃຫ້ໜັງໝູເຮົາເກັບໄວ້ດົນຫັ້ນນະ ບໍ່ເໝັນອັບ ບໍ່ເໝັນສາບຫັ້ນນະ ແນະນຳໃຫ້ເອົາໜັງໝູທີ່ເຮົາຕາກແຫ້ງແລ້ວລຽບຮ້ອຍຫັ້ນ ໄປໄວ້ຢູ່ໃນຊັ້ນແຊ່ແຂງເດີພີ່ນ້ອງ. ຍາມຢາກກິນຍາມໃດລະເອົາມາທອດ ຫຼືວ່າເອົາມາອົບແບບທີ່ຂ້ານ້ອຍເຮັດໃຫ້ພີ່ໃຫ້ນ້ອງເບິ່ງເນາະ. ແລ້ວມາເບິ່ງຄວາມແຕກຕ່າງລະຫວ່າງ ໂຕນີ້ແມ່ນແບບທອດເນາະ ທອດອອກມາກໍຈະປະມານນີ້ເນາະ ຄຽບໝູຫັ້ນນະ. ແລ້ວມາເບິ່ງແບບອົບ ຖ້າແມ່ນວ່າແບບອົບມັນກໍຈະເປັນປະມານນີ້ເນາະພີ່ນ້ອງ. ແລະເອົາພີ່ນ້ອງໄປເລືອກເອົາວ່າພີ່ນ້ອງມັກແບບໃດເນາະ. ໂອເຄ ຫວັງວ່າວິດີໂອນີ້ຈະເປັນປະໂຫຍດກັບທຸກໆຄົນທີ່ເຂົ້າມາເບິ່ງເນາະ. ພໍ້ກັນໃໝ່ວິດີໂອໜ້າຄືເກົ່າຫັ້ນແຫຼະເດີ. ສະບາຍດີ.